ວາລະຂອງການປະກອບຄຳເຫັນໃສ່ຮ່າງກົດໝາຍອາກອນລາຍໄດ້ສະບັບປັບປຸງ, ເຊິ່ງສະມາຊິກສະພາແຫ່ງຊາດແມ່ນໄດ້ສຸມໃສ່ການປັບປຸງເນື້ອໃນຄຳສັບໃນບາງມາດຕາ ເພື່ອເຮັດໃຫ້ເນື້ອໃນຂອງຮ່າງກົດໝາຍນັ້ນມີຄວາມຮັດກຸມ. ທ່ານ ໄຊບັນດິດ ລາຊະພົນ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ແຂວງຈຳປາສັກ ໄດ້ປະກອບຄຳເຫັນໃສ່ບາງມາດຕາ, ໂດຍສະເພາະຂໍ້ 4 ຂອງມາດຕາ 13 ທີ່ການຂຽນມີຄວາມຍາວເກີນຄວນ, ຈະຕ້ອງໄດ້ມີການປັບປຸງຕື່ມ ເພື່ອໃຫ້ເນື້ອໃນກະທັດຮັດເຂົ້າໃຈງ່າຍ. ຖ້າເປັນໄປໄດ້ ຢາກໃຫ້ເພິ່ນພະຍາຍາມຂຽນແບບຮັດກຸມ ແລະ ໃຫ້ເຂົ້າໃຈເປັນພາສາລາວປົກກະຕິຕື່ມໜ້ອຍໜຶ່ງເນາະ, ເພາະໂຕນີ້ຢາກມີສັບວິຊາການຫຼາຍ ແລ້ວກະເຮັດໃຫ້ການອ່ານນີ້ບໍ່ຢາກຈະແຈ້ງປານໃດເນາະ. ໃນມາດຕາ 16 ນີ້ເຫັນວ່າໃນຂໍ້ນີ້ຍັງບໍ່ທັນສອດຄ່ອງເທົ່າທີ່ຄວນເນາະ, ເນື່ອງຈາກວ່າເວລາອ່ານໄປແລ້ວເຂົ້າໃຈວ່າບໍລິສັດຂ້າມຊາດນັ້ນຈະໄດ້ເສຍອາກອນພຽງແຕ່ 15% ເນາະ. ສະນັ້ນ ເພື່ອຂ້າພະເຈົ້າຈຶ່ງຢາກໃຫ້ປັບປຸງຕື່ມໜ້ອຍໜຶ່ງເນາະ, ໂດຍສະເພາະມັນກ່ຽວຂ້ອງກັບມາດຕາ 15 ຄືທ່ານ ສສ ໄດ້ເວົ້າໄປກ່ອນນີ້ແລ້ວເນາະ, ເພາະໃນມາດຕາ 15 ນີ້ໄດ້ຂຽນພຽງແຕ່ວ່າອາກອນກຳໄລແມ່ນກຳນົດເອົາ 20% ຂອງສຳລັບວິສາຫະກິດເນາະ. ຂ້າພະເຈົ້າກໍຢາກເພີ່ມເຕີມອີກວ່າ ຢູ່ໃນມາດຕາ 15 ນີ້ ຢາກອະທິບາຍຕື່ມວ່າແມ່ນ 20% ຂອງທຸກໆວິສາຫະກິດເນາະ, ລົງທຶນຕ່າງປະເທດ 100% ລົງທຶນພາຍໃນໃຫ້ມັນເທົ່າທຽມກັນເນາະ, ເພື່ອມັນຄວາມຈະແຈ້ງຊັດເຈນເນາະ. ເພາະວ່າໂຕທີ່ມາອາກອນຄິດມາດຕາ 16 ທີ່ເວົ້າເລື່ອງອາກອນເພີ່ມ ຫຼື ຫຼຸດນີ້ ມັນຈຶ່ງຊິເຂົ້າໃຈຈະແຈ້ງເນາະ. ຄັນຊັ້ນແລ້ວ ໃນມາດຕາ 16 ຂໍ້ 2.4 ນີ້ ຄວນຈະຂຽນຕື່ມວ່າ ສຳລັບບໍລິສັດໃນກຸ່ມທີ່ເປັນສະມາຊິກຂອງບໍລິສັດຂ້າມຊາດ ເຊິ່ງມີພັນທະຕ້ອງເສຍອາກອນໃນ ສປປ ລາວ ທີ່ມີເງື່ອນໄຂຕາມການກຳນົດຂອງລະບຽບສາກົນ ຈະຕ້ອງເກັບອາກອນກຳໄລເພີ່ມຂັ້ນຕ່ຳຕື່ມອີກ. ອັດຕາອາກອນກຳໄລເພີ່ມຂັ້ນຕ່ຳພາຍໃນປະເທດ 15% ຊຶ່ງແມ່ນອັດຕາອາກອນທີ່ເກັບເພີ່ມຈາກອັດຕາອາກອນທີ່ແທ້ຈິງຕ່ຳກວ່າ 15% ທີ່ບໍລິສັດໄດ້ຄິດໄລ່ມອບໄປແລ້ວເນາະ. ສຳລັບຂັ້ນຕອນ ແລະ ວິທີການຈັດຕັ້ງປະຕິບັດຂອງບໍລິສັດຂ້າມຊາດນີ້ ໄດ້ກຳນົດໄວ້ໃນລະບຽບຕ່າງຫາກເນາະ. ຂ້າພະເຈົ້າຄິດວ່າຈະເປັນການດີ ແລະ ກະຈະຊັດເຈນຕື່ມກ່ຽວກັບມາດຕາດັ່ງກ່າວນີ້ເນາະ. ທ່ານ ລີເປີ ລີບົວເປົາ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 7 ແຂວງໄຊຍະບູລີ ມີຄຳເຫັນໃນສາມຈຸດທີ່ພົວພັນກັບມາດຕາ 14 ເປັນຕົ້ນ ກ່ຽວກັບພື້ນຖານການຄິດໄລ່ອາກອນ, ອັນທີ່ຫຍຸ້ງຍາກແມ່ນທຸລະກິດທີ່ບໍ່ຖືບັນຊີ ແລະ ບໍ່ໃຫ້ການຮ່ວມມື, ຄວນຈະມີມາດຕະການ ແລະ ແຍກເປັນມາດຕາໜຶ່ງຕ່າງຫາກໄດ້ບໍ່? ເຊິ່ງຢູ່ໃນມາດຕານີ້ມີສອງບັນຫາທີ່ຕັ້ງຂຶ້ນ. ອັນທີໜຶ່ງ ພື້ນຖານຄິດໄລ່ອາກອນນີ້ ໂຕທີໜຶ່ງກໍຊິແຈ້ງແລ້ວ ອີງໃສ່ຫຼັກການການບັນຊີ ລາຍຮັບລາຍຈ່າຍ ກຳໄລ ອາກອນກຳໄລ ຖືວ່າໂຕນີ້ຄືຊິບໍ່ຍາກປານໃດເນາະ ໂຕທີໜຶ່ງນະ. ອັນທີ່ຫຍຸ້ງຍາກແມ່ນໂຕທີສອງ ສຳລັບທຸລະກິດທີ່ວ່າບໍ່ຖືບັນຊີ ບໍ່ໃຫ້ການຮ່ວມມື ບໍ່ຄົບຖ້ວນ ຍ້ອນວ່າບໍ່ຮູ້ລາຍຮັບນີ້ແຫຼະ. ນັ້ນລາຍຮັບນີ້ຈຶ່ງຕ້ອງກຳນົດລາຍຮັບແບບບັງຄັບ ວ່າຄາດຄະເນວ່າໄດ້ເທົ່າໃດເນາະ ແລະ ຊັບທະເບຍ ກຳໄລແບບບັງຄັບນີ້ຕ້ອງໃຊ້ອັດຕາອາກອນກຳໄລແບບບັງຄັບ. ແບບບັງຄັບຄືເອົາລາຍຮັບແບບບັງຄັບວ່າຄາດວ່າໄດ້ເທົ່ານັ້ນແຫຼະ ຄູນໃຫ້ອັດຕາການກຳໄລແບບບັງຄັບອອກມາກໍຈະແມ່ນເນາະ. ອັນນີ້ສຳລັບໂຕນີ້ນີ້ ຂ້າພະເຈົ້າວ່າຍົກໃຫ້ແຍກເປັນມາດຕາໜຶ່ງສະເພາະ ຈະເຂົ້າໃຈແຈ້ງ ແລະ ເວລາຊອກຫານະ ຊອກຫາເນື້ອໃນນະ ມັນຈະງ່າຍເນາະ ອັນທີໜຶ່ງ. ອັນທີສອງນະ ຫຼັກການໂຕນີ້ກໍໂອເຄຢູ່ດອກ ແຕ່ໃນພາກຕົວຈິງ ການປະຕິບັດຕົວຈິງມັນຍາກ. ອັນນີ້ກະຊວງການເງິນກໍເຄີຍສະເໜີມາຫາຄະນະປະຈຳສະພາແຫ່ງຊາດພວກເຮົາ ຕົວຢ່າງກາຊີໂນ ຈຶ່ງສະເໜີອາກອນເດັດຖານ ໝາຍວ່າຍ້ອນບໍ່ຮູ້ແລະລາຍຮັບ ເຂົາບໍ່ໃຫ້ການຮ່ວມມື ທີ່ຈິງເປັນໂຄງການຂະໜາດໃຫຍ່ເດ້ ໂຄງການໃຫຍ່ດຽວນີ້ນະ ທີ່ບໍ່ສາມາດກວດກາຫຼັກການການບັນຊີໄດ້ ຄືກາຊີໂນ ແລະ ຄຣິບໂຕ ຄຣິບໂຕເຄຣິນຊີ ເງິນມະຫາສານ ໂຄງການຂະໜາດໃຫຍ່ ແຕ່ວ່າພວກເຮົາບໍ່ມີຂໍ້ມູນການບັນຊີເລີຍເນາະ. ດັ່ງນັ້ນ ກະຊວງການເງິນຈຶ່ງສະເໜີໃຫ້ຄະນະປະຈຳພິຈາລະນາຮັບຮອງລ່າສຸດນີ້ນະ ເມື່ອເດືອນ 5 ນີ້ ເດືອນ 5 2025 ເລກທີ 001 ນີ້ ລັດຖະບັນຍັດວ່າດ້ວຍກາຊີໂນ ອາກອນເດັດຖານ ຊຶ່ງມີສີ່ລະດັບ ລະດັບທີໜຶ່ງແມ່ນ 3 ລ້ານ 4 ລ້ານ 5 ລ້ານ 8 ລ້ານ ສູງສຸດນະ ຕໍ່ປີ ແລະ ໂຕນີ້ຖືວ່າສະດວກໃຫ້ແກ່ການເກັບ ເຈົ້າໄດ້ບໍ່ໄດ້ ຂ້ອຍກໍເກັບນຳເຈົ້າໂລດ ແບບນີ້ນະ. ຂ້າພະເຈົ້າວ່າລັດຖະບັນຍັດໂຕນີ້ນີ້ ຍັງມີຄວາມຈຳເປັນສຳລັບເງື່ອນໄຂປະເທດພວກເຮົາທີ່ບໍ່ສາມາດຄຸ້ມຄອງຖານລາຍຮັບຈາກຫຼັກການການບັນຊີ ເນາະ. ດັ່ງນັ້ນ ຂ້າພະເຈົ້າຢາກສະເໜີເລີຍ ອາດຈະມີຂໍ້ໜຶ່ງບໍ ມາດຕາໜຶ່ງ ທີ່ຄົ້ນຄວ້າຈາກບົດຮຽນຕົວຈິງນີ້ນະ ຄືອາກອນເດັດຂາດ. ຈຳເປັນຕ້ອງໄດ້ເຮັດ ເພາະບໍ່ມີຄວາມສາມາດໄປຄຸ້ມຄອງການບັນຊີໄດ້ເດ້. ການບໍ່ມີການຮ່ວມມື ບໍ່ໃຫ້ການຮ່ວມມື ແລະ ພວກເຮົາກໍຄຸ້ມຄອງຍາກຊະ. ອາກອນເດັດຂາດ ຂ້າພະເຈົ້າວ່າຍັງມີຄວາມຈຳເປັນເນາະ. ເຊິ່ງຕົວອາກອນເດັດຂາດນີ້ ຂ້າພະເຈົ້າສະເໜີເລີຍເນາະວ່າ ອາດຈະມີພິຈາລະນາ ມີຂໍ້ໜຶ່ງບໍ່ ທີ່ພົວພັນ ຄືພວກເວົ້າອາກອນບັງຄັບແລ້ວເນາະ, ອາກອນຕາມບັນຊີ, ອາກອນບັງຄັບ ແລະ ອາກອນເດັດຂາດ ທີ່ບໍ່ທັນໄດ້ກຳນົດອາກອນເດັດຂາດນີ້ນະ. ຂ້າພະເຈົ້າວ່າຈະສະເໜີເລີຍຈາກບົດຮຽນຂອງລັດຖະບັນຍັດນີ້. ທ່ານ ຄຳປະສິດ ເທບວົງສາ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 16 ແຂວງເຊກອງ ໄດ້ເວົ້າເຖິງທຸລະກິດທີ່ເປັນແຟຣນໄຊ ແລະ ທຸລະກິດທີ່ມີບຸກຄົນທີສາມ ເນື່ອງຈາກທຸລະກິດແບບນີ້ສ້າງຄວາມສັບສົນໃຫ້ເຈົ້າໜ້າທີ່ຂອງລັດໃນການເກັບລາຍຮັບເຂົ້າງົບປະມານ ແລະ ຢາກໃຫ້ເບິ່ງຄືນກ່ຽວກັບການຈັດເກັບລາຍຮັບຈາກທຸລະກິດຂະໜາດນ້ອຍ ແລະ ການຄິດໄລ່ອາກອນກຳໄລໃນມາດຕາທີ 13 ທີ່ມີບາງຂໍ້ຄວນປັບປຸງ. ດ້ວຍຕົວອາກອນເອງເນາະ, ຄ່າໄຟຟ້າທີ່ສູງຂຶ້ນຫັ້ນນະ ແລ້ວກະແຮງງານທີ່ມີບັນຫານີ້ ສາມຢ່າງນີ້ນະ ແມ່ນອຸປະສັກໜັກສຸດສຳລັບຜູ້ປະກອບການ SME ຢູ່ໃນລາວນີ້ ຖືວ່າເຂົາສູ້ຊົນສຸດຂີດ ທີ່ຈະໃຫ້ສິ່ງທີ່ເຂົາລົງທຶນໃຫ້ຍັງຄົງຢູ່. ຫຼາຍຄົນກະໄດ້ປິດໂຕລົງ ຍ້ອນຫຍັງ? ຍ້ອນບໍ່ໄຫວແທ້ໆເນາະ. ກ່ຽວການໄລ່ອາກອນກຳໄລນີ້ເນາະ, ຂໍ້ແລກປ່ຽນຄືແນວນີ້ເນາະ, ຮ້ານຄ້າທີ່ຖືບັນຊີນີ້ນະ ເອົາໄປເອົາມາຖືກເອົາປຽບຊ້ຳເນາະ. ມັນແຕກຕ່າງຫຍັງເນາະ? ກໍຮູ້ຢູ່ມັນຕ້ອງປະຕິບັດຕາມມາດຕາໂຕນີ້ 13 ແຕ່ວ່າຮ້ານຄ້າທີ່ເສຍມອບເໝົາເດ້ ຈ່າຍມອບເໝົາຫັ້ນ ເຮົາຊິເຮັດຈັ່ງໃດກັບເຂົາເນາະ? ໂຕນີ້ກໍຕ້ອງເບິ່ງຄືນເນາະ. ຢູ່ໃນນີ້ເນາະ ຂ້າພະເຈົ້າເບິ່ງຄືນຢູ່ມາດຕາທີ 13 ຂໍ້ 4 ນີ້ເນາະ, ທຽບໃສ່ມາດຕາທີ 16 ຂໍ້ 2.4 ນີ້ ມັນເບິ່ງຄືຂັດໆກັນ ຄືບາງທ່ານ ສສ ເວົ້າເນາະ. 15 ສ່ວນຮ້ອຍເນາະ ສຳລັບບໍລິສັດຂ້າມຊາດ, ແຕ່ວ່າຂໍ້ 4 ເວົ້າວ່າມັນໃຊ້ມາດຕະການດຽວກັນກັບທຸລະກິດທີ່ຢູ່ ສປປ ລາວ ເຊິ່ງໄລ່ລຽງຄືກັນກັບຜູ້ດຳເນີນອື່ນໆເນາະ. ສະຫຼຸບແລ້ວບໍ່ຈຳເປັນຕ້ອງໃສ່ບໍ່ 2.4 ວ່າຕ້ອງເປັນຂ້າມຊາດ, ກໍໃສ່ໄປເລີຍໂດຍລວມເລີຍວ່າເປັນ 15 ເປີເຊັນຄືກັນ ຫຼືວ່າແນວໃດ ຫຼືວ່າຂ້າພະເຈົ້າເຂົ້າໃຈຜິດແນວໃດ? ເພາະສອງອັນນີ້ມັນຄ່ອນຂ້າງຂັດກັນເນາະ ໃນສຳລັບຂໍ້ນັ້ນ. ການປັບປຸງເນື້ອໃນຂອງກົດໝາຍວ່າດ້ວຍອາກອນກຳໄລ ເປັນການອັດຊ່ອງວ່າງ ແລະ ຕ້ານການຮົ່ວໄຫຼຂອງລາຍຮັບງົບປະມານແຫ່ງລັດ, ການເກັບແຫຼ່ງລາຍຮັບບົ່ມຊ້ອນທີ່ຍັງບໍ່ທັນໄດ້ກຳນົດຫຼັກການ ຫຼື ລະບຸໄວ້ໃນນິຕິກຳ, ໂດຍສະເພາະໃນຍຸກການຫັນເປັນທັນສະໄໝ ກ້າວໄປສູ່ລະບົບດິຈິຕອນ, ທັງເປັນການສົ່ງເສີມການລົງທຶນ ແລະ ອື່ນໆ ໃຫ້ສອດຄ່ອງກັບສະພາບຄວາມເປັນຈິງຂອງປະເທດເຮົາ.